ພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ມີການສຳເລັດຊຸດຝຶກອົບຮົມວຽກງານຮັບຮູ້ການນຳໃຊ້ສິດທີ່ດິນໃນເຂດທີ່ດິນປ່າໄມ້ ໃຫ້ພະນັກງານຂັ້ນແຂວງ ແລະ ຂັ້ນເມືອງ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ຈັດພິທີປິດຊຸດຝຶກອົບຮົມວຽກງານການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ໃຫ້ພະນັກງານລັດຖະກອນ, ພະແນກການທີ່ກ່ຽວຂ້ອງຂອງແຂວງ ແລະ ຫ້າເມືອງເຂົ້າຮ່ວມ. ໃນພິທີມີທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ພ້ອມດ້ວຍວິທະຍາກອນ ແລະ ສຳມະນາກອນເຂົ້າຮ່ວມ. ຊຸດຝຶກອົບຮົມວຽກງານຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ໃຫ້ພະນັກງານລັດຖະກອນ, ພະແນກການທີ່ກ່ຽວຂ້ອງຂອງແຂວງ ແລະ ຫ້າເມືອງໃນຄັ້ງນີ້ ໄດ້ໄຂຂຶ້ນ ແລະ ດຳເນີນມາໃນລະຫວ່າງວັນທີ 20 ຕຸລາ ຫາວັນທີ 4 ພະຈິກຈຶ່ງສຳເລັດ, ເຊິ່ງຕະຫຼອດໄລຍະການຝຶກອົບຮົມ, ບັນດາສຳມະນາກອນທີ່ເຂົ້າຮ່ວມໄດ້ລົງເລິກການຄົ້ນຄວ້າຢູ່ສີ່ຫົວຂໍ້ຫຼັກຄື ການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ, ວຽກງານປະຊາສຳພັນ ແລະ ເຜີຍແຜ່ການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ເຕັກນິກການເປັນຄູຝຶກ, ຄວາມສະເໝີພາບຍິງຊາຍກ່ຽວກັບການຮັບຮູ້ສິດວຽກງານນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້. ການຝຶກອົບຮົມເທື່ອນີ້ ເພື່ອສ້າງຄວາມເຂັ້ມແຂງທາງດ້ານວິຊາການ, ຄວາມຮູ້ ແລະ ທັກສະວິຊາການ, ຄວາມພ້ອມໃຫ້ກັບພະນັກງານຂັ້ນແຂວງ, ຂັ້ນເມືອງ ກ່ຽວກັບວຽກງານປະຊາສຳພັນ ແລະ ເຜີຍແຜ່ການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ, ວຽກງານປະຊາສຳພັນ ແລະ ເຜີຍແຜ່ການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ແລະ ຄວາມສະເໝີພາບຍິງຊາຍ ກ່ຽວກັບວຽກງານຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ແລະ ສາມາດນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ໂດຍສະເພາະປະຊາຊົນບ້ານໜອງຫີນ ແລະ ບ້ານອື່ນໆ ໃນຫ້າເມືອງຂອງແຂວງອັດຕະປື ໄດ້ຮັບຄວາມຮູ້ເຂົ້າໃຈກ່ຽວກັບນະໂຍບາຍ, ກົດໝາຍ, ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ຕາມແຕ່ລະບາດກ້າວ, ຂັ້ນຕອນ, ວິທີການ, ຜົນໄດ້ຮັບ, ຜົນກະທົບທີ່ອາດຈະເກີດຂຶ້ນ ແລະ ຂໍ້ມູນອື່ນໆ ທີ່ກ່ຽວຂ້ອງກັບວຽກງານຮັບຮູ້ສິດນຳໃຊ້ທີ່ດິນໃນເຂດພື້ນທີ່ປ່າໄມ້ ເພື່ອເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢູ່ແຕ່ລະບ້ານ ໃຫ້ເຂົາເຈົ້າໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການຄອບຄອງ ແລະ ນຳໃຊ້ທີ່ດິນທີ່ຕົນເອງໄດ້ອາໄສ ແລະ ທຳການຜະລິດ ເພື່ອປະກອບສ່ວນເຂົ້າໃນທຸກໆກິດຈະກຳຂອງວຽກງານຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ໃນໂອກາດດັ່ງກ່າວໃນພິທີ ຍັງໄດ້ມອບໃບຢັ້ງຢືນໃຫ້ແກ່ບັນດາສຳມະນາກອນທີ່ໄດ້ຜ່ານການອົບຮົມສຳເລັດ ໂດຍການໃຫ້ກຽດມອບໂດຍທ່ານ ກົງໃຈ ສີດາວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ.